150,000. ຊື້ພີ່ນ້ອງເບິ່ງນະ ພໍດີແລ້ວໃສ່ເຫຼັກພີ່ນ້ອງເອີຍ ນີ້. ພາມາພີ່ນ້ອງເອີຍ ຢູ່ບ້ານເດີ ຕອນເຊົ້າມື້ນີ້ພີ່ນ້ອງເນາະ ພໍດີທາງພະນັກງານມາສົ່ງບລັອກ ເພິ່ນມາສົ່ງລຽບຮ້ອຍພີ່ນ້ອງ ເອົາລົງລຽບຮ້ອຍ ຖືວ່າບ່າວຕູນມື້ນີ້ກະຕື່ນສວຍ ຍອມຮັບເດີພີ່ນ້ອງເດີ ເພາະວ່າບ່າວຕູນເບິ່ງບານໂລກພີ່ນ້ອງ ບານໂລກຊິງຊະນະເລີດລະຫວ່າງອາເຈນຕິນາກັບທີມຊາດສະເປນພີ່ນ້ອງເນາະ ພໍດີທີມຊາດສະເປນໄດ້ແຊ້ມພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆພີ່ນ້ອງເອີຍ. ທາງເພິ່ນກໍເບິ່ງບານໂລກ ບ່າວຕູນໂທບອກຢູ່ວ່າມາສວຍໆກໍໄດ້ເດີວ່າມື້ນີ້ ເພາະວ່າມື້ນີ້ຢ້ານວ່າຕື່ນສວຍ ວ່າເບິ່ງບານໂລກພີ່ນ້ອງ ແຕ່ເພິ່ນກໍມາຄ່ອນຂ້າງໄວພີ່ນ້ອງ ບ່າວຕູນບໍ່ທັນຊ້ຳ ແຕ່ກໍບໍ່ເປັນຫຍັງພີ່ນ້ອງ. ກ່າວທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ຍິນດີຕ້ອນຮັບຊ່ອງບ່າວຕູນ Channel ເຊັ່ນເກົ່າເຊັ່ນເຄີຍ ຜູ້ໃດທີ່ເຂົ້າມາເບິ່ງຊ່ອງຂອງບ່າວຕູນກໍຂໍໃຫ້ມີຄວາມສຸກຄວາມຈະເລີນເນາະ ແລ້ວກໍຂໍໂທດຂໍອະໄພທີ່ບ່າວຕູນຕື່ນສວຍໃນມື້ນີ້ພີ່ນ້ອງ. ແລ້ວກໍອີກຢ່າງກໍມື້ວານນີ້ ເພິ່ນວ່າມື້ວານນີ້ນີ້ ທີມງານວ່າຊິພັກວຽກມື້ວານນີ້ພີ່ນ້ອງ ກໍບ່າວຕູນບໍ່ໄດ້ຟ້າວ ທີມງານວ່າຊິພັກວຽກ ເພາະວ່າພີ່ນ້ອງຢູ່ຂ້າງໆທີ່ບ່າວຕູນເຄີຍໄປເທພື້ນມື້ນັ້ນຫັ້ນ ເພິ່ນມາຂໍ ເພິ່ນຢາກໂບກໃຫ້ມັນແລ້ວໄວ ເພິ່ນມາຂໍແຮງງານ ບ່າວຕູນກໍເລີຍຄິດວ່າທີມງານພັກວຽກ ບັດມາມື້ນີ້ ເອົ້າ ຍັງບໍ່ທັນໄດ້ພັກວຽກຊັ້ນພີ່ນ້ອງເອີຍ ເພິ່ນຍັງເຮັດຕໍ່ພີ່ນ້ອງ. ເອົ້າ ເວົ້າຫຼາຍຢ່າງກະ ທາງພະນັກງານທີ່ມາສົ່ງບລັອກກໍຢ້ານຊິຖ້າໄວ ຊິຖ້າດົນພີ່ນ້ອງ ໄປ ດຽວໄປຈ່າຍເງິນກ່ອນ ແລ້ວກໍຈຶ່ງມາເບິ່ງວ່າບລັອກໜ້າຕາເປັນແບບໃດ ແລ້ວກໍທີມງານເຮັດວຽກໄດ້ເຮັດຫຍັງແດ່ມື້ນີ້ພີ່ນ້ອງເນາະ. ພໍດີເມຍນີ້ເຮັດກິນເຮັດຢາກຢູ່ເຮືອນພີ່ນ້ອງເອີຍ. ສະບາຍດີເດີ ຂໍໂທດຂໍອະໄພຫຼາຍໆທີ່ມາຊ້າ. ພໍດີໄດ້ໂທບອກເອື້ອຍເພິ່ນຢູ່ວ່າ ມາຊ່ວຍກໍໄດ້ເດີ ວ່າທາງນີ້ນີ້ກຳລັງຊິນອນ ເບິ່ງບານໂລກ. ເທົ່າໃດນະ? 3,250,000. 3,250,000. 1,000 500. 500 ບໍ່? ເອົາ ບໍ່ຮອດບໍ່ 1,000? ບໍ່ຮອດ. ເປັນຫຍັງຄືບໍ່ຮອດ? ເພິ່ນວ່າເອົາແຕ່ 500. ໂອ້ ມື້ວານນີ້ວ່າ 1,100. ເພິ່ນມາໂທມາແຈ້ງມື້ເຊົ້ານີ້ວ່າເອົາ 1,000 ຄັນວ່າ 1,000 ກໍເອົາໄປເລີຍ. ອໍ 500 ເນາະນີ້ເນາະ. ໂດຍ ແມ່ນລະ. ໂອເຄ ເອົາ 500 ກໍ 500 500 ໄປກ່ອນກໍໄດ້. ໂດຍ ແຕ່ວ່າທີ່ຈິງນີ້ຂ້ອຍສັ່ງ 1,100 ມື້ວານນີ້ກໍລົມກັນກັບເພິ່ນວ່າ 1,100 ເດີເອື້ອຍ. ໂອເຄ ບໍ່ເປັນຫຍັງ ດຽວຖ້າມັນບໍ່ພໍ ດຽວມື້ໜ້າຈຶ່ງ ເພິ່ນມາແຈ້ງມື້ເຊົ້ານີ້ວ່າເອົາ 500 ວານນີ້ວ່າ 1,100 ມື້ເຊົ້ານີ້ວ່າຍັງວ່າເອົາ 500 ກ່ອນ. 3 ລ້ານ 250,000. 3,250,000 ພີ່ນ້ອງ. 3,200,000 3,250,000 ເນາະ. ນີ້ ສົມພໍເພິ່ນເອົາລົງໄວຢູ່ນະເນາະ ແລ້ວກໍເອົາຕົນເບິ່ງກ່ອງນ້ອຍໆ ອັນຄິດວ່າ ໂດຍ ຂອບໃຈຫຼາຍໆເດີ. ໂດຍ ໂດຍ ຄັນບໍ່ພໍກໍໂທ. ໄດ້ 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 ດຽວຄັນບໍ່ພໍແລ້ວຊິໂທໃສ່. ເຈົ້າ ເຄພີ່ນ້ອງເນາະ. ເອົາ ຊິໄປເບິ່ງບລັອກກ່ອນພີ່ນ້ອງ ບັດນີ້ວ່າເປັນແບບໃດພີ່ນ້ອງເນາະ. ບັດນີ້ກໍຢູ່ໃກ້ໆແລ້ວພີ່ນ້ອງ. ຕຳແໜ່ງເນາະ ບອກກັນນ້ອງເນາະ. ຕຳແໜ່ງ ອັນນີ້ມັນເຕັດເນາະ ເຕັດເລີຍ. ເອົາເຫຼັກ ເອົາເຫຼັກກອບ. ບລັອກນີ້ງາມພີ່ນ້ອງ. ບລັອກນີ້ບໍ່ໄດ້ລຽບເລີຍພີ່ນ້ອງ ມັນຍາກ. ບລັອກຖ້າມັນຍາກ ກໍ່ ເວລາກໍ່ມັນແໜ້ນ. ຄືພີ່ນ້ອງເບິ່ງນະ ນີ້ຄືລະງາມ ສົມກັບລາຄາເລີຍ ສົມກັບລາຄາບລັອກ ເພິ່ນໃຫ້ 7000. ຄືຕອນນີ້ເວລາ 9 ໂມງເນາະ 9 ໂມງເຊົ້າ. ໄປ ດຽວພາໄປເບິ່ງການເຮັດວຽກເຮັດງານຂອງທີມງານເປັນແນວໃດພີ່ນ້ອງເອີຍ. ນີ້ ຕະຫຼາດເລີຍ. ພໍດີແລ້ວ ໃສ່ເຫຼັກພີ່ນ້ອງເອີຍ. ນີ້ ນີ້ໃສ່ເຫຼັກ ເຫຼັກອັນນີ້ແລ້ວ ເຫຼັກທີ່ຈະເທຄານ ແມ່ນໃສ່ລຽບຮ້ອຍ. ບັດນີ້ມີແຕ່ໃສ່ໄມ້ແບບ. ທາງນີ້ກໍແລ້ວ. ບ່າວຕຸນຄິດວ່າບໍ່ໄດ້ເຮັດເດ້ມື້ນີ້ ພໍດີເມຍມາບອກວ່າເຮັດ ເພິ່ນເຮັດຂອງກິນຂອງຢາກຕອນນີ້ຢູ່ພຸ້ນ. ເພາະວ່າມື້ວານນີ້ຄືບ່າວຕຸນໄດ້ເວົ້າແລ້ວ ມື້ວານນີ້ຄື ເພາະວ່າມື້ວານນີ້ໄດ້ເວົ້າກັນວ່າ ຊິພັກວຽກ ພັກງານ ພັກຜ່ອນຫັ້ນນະ ວ່າຊັ້ນຊະ. ເພາະວ່າຈະໄປຊ່ອຍຜູ້ນັ້ນຫັ້ນ ລາວຢາກກໍ່ ຢາກໂບກໃຫ້ມັນແລ້ວ. ນີ້ ໜັກແໜ້ນບາດນີ້. ຄັນໄດ້ເທນີ້ກະເທແລ້ວ ແລ້ວກໍໄດ້ກໍ່ຂຶ້ນ. ບາດນີ້ມືດແລ້ວບາດນີ້. ຕາມເບິ່ງນີ້ກະທີມງານຊິເຮັດແບບວ່າກໍ່ຂ້າງກ່ອນ ກໍ່ຂ້າງ ກໍ່ໜ້ານີ້ ແລ້ວບັດແລ້ວຈຶ່ງກໍ່ຫຼັງ ແລ້ວຈຶ່ງກໍ່ໜ້າ ໂຕນີ້. ວ່າທາງໜ້າກະຍັງຕ້ອງໄດ້ຕີແບບທາງໜ້າເພິ່ນພີ່ນ້ອງ ຕີແບບ ແບບປະຕູ. ຕົວແຫວ ເຫຼັກຕະປູຕິດຕໍ່ກັບໄມ້ມັນບໍ່ຊື່. ມາເບິ່ງຕົວຈິງພີ່ນ້ອງເນາະ ບັດກໍ່ 500 ນີ້ກໍ່ໄດ້ໜ້ອຍຫຼາຍສ່ຳໃດພີ່ນ້ອງ. ແຕ່ເບິ່ງຈາກກ້ອງນີ້ມັນກະຫຼາຍພໍສົມຄວນແລ້ວເດ້ 500. ແຕ່ເບິ່ງຕົວຈິງພີ່ນ້ອງເນາະ ຖ້າມັນຊິບໍ່ພໍກະຄືຊິບໍ່ຫຼາຍດອກ ຍັງບໍ່ຫຼາຍດອກ. ເບິ່ງຕົວຈິງເອົາ ແຕ່ວ່າ ໂຕຊິຄັນຊິກໍ່ກັນມັນ ແຕ່ວ່າຈັ່ງຊັ້ນແຫຼະພຸ້ນ ແລ້ວກະແບບນີ້. ທາງຂ້າງກະປະມານນີ້ພີ່ນ້ອງ. ເມື່ອວານນີ້ບໍ່ຕູບໍ່ໄດ້ຖ່າຍ ເພິ່ນວ່າໄດ້ເບິ່ງນຳກັນວ່າທາງຂ້າງເປັນແນວໃດ. ຖືວ່າເຮືອນນີ້ໃຊ້ເວລາໃນການເດີນທາງກະຫຼາຍພໍສົມຄວນ ຫຼາຍມື້ ຫຼາຍເດືອນ ຫຼາຍເດືອນພໍສົມຄວນແຫຼະພີ່ນ້ອງເອີຍ. ແລ້ວກະພີ່ນ້ອງນະ ແລ້ວກະສຳລັບເງິນທີ່ຍັງເຫຼືອ ນຳບ່າວຕູນນ້ອງບອງ ເງິນທີ່ຍັງເຫຼືອໃນມື້ນັ້ນຫັ້ນ ບ່າວຕູນຄິດວ່າ ຍັງປະມານອີກປະມານ 3 ລ້ານ ເພາະວ່າເຮົາໃຊ້ຈ່າຍແລ້ວພີ່ນ້ອງເນາະ. ເຮົາໃຊ້ຈ່າຍໃນການຊື້ເຫຼັກ ເອີ ບໍ່ແມ່ນ ຊື້ນັອດ ຊື້ຫຍັງຕ່າງໆນີ້ແຫຼະພີ່ນ້ອງເນາະ ເພາະວ່າຕ້ອງໄດ້ຊື້ໃບເມີນໃບຫຍັງຕ່າງໆ ບໍ່ ບາງເທື່ອກະຊື້ນັ້ນຊື້ນີ້ມາຕື່ມພີ່ນ້ອງ. ສ່ວນຫຼາຍໃນຕອນເຮັດວຽກຫັ້ນແຫຼະ ຊື້ເຫຼັກຕະປູ ຊື້ໃບເມີນ ຊື້ອຸປະກອນໃນການເຮັດເຮືອນ ແລ້ວກະໃຊ້ຈ່າຍໃນມື້ນີ້ພີ່ນ້ອງ. ເງິນທີ່ເຫຼືອ 7 ລ້ານໃນມື້ນັ້ນຫັ້ນເນາະ ໃຊ້ຈ່າຍມື້ນີ້ກະ 3 ລ້ານ 2 ແສນກັບ 50 ພັນ ມື້ນີ້ພີ່ນ້ອງເອີຍ. ເອົາໄມ້ກ່ອນພີ່ນ້ອງ. ເລີ່ມເຮັດຮ້ານພີ່ນ້ອງ ເຮັດຮ້ານ ເຮັດຮ້ານອັນນີ້ເພື່ອໄດ້ກໍ່ຢູ່ເທິງຫັ້ນພີ່ນ້ອງ ແຕ່ວ່າຄືຊິຕ່ຳຢູ່ ຕາມເບິ່ງ. ນີ້ແບບນີ້ເຫຼັກພີ່ນ້ອງ. ແຕ່ວ່າຕອນເຊົ້າມື້ນີ້ກໍໄດ້ມາເຮັດອັນນີ້ແຫຼະພີ່ນ້ອງ ໃສ່ເຫຼັກ ມາໃສ່ເຫຼັກຕອນຊິຕີຄານ ຕີຄານຢູ່ເທິງ ຕີຄານທັບວົງນີ້ ສຳລັບຕອນເຊົ້າມື້ນີ້ ມັນຕາມທີ່ບ່າວຕູນສັງເກດມາຕະຫຼອດ ເຄີຍເຫັນເຂົາເຈົ້າເຮັດເຮືອນແດ່ ຕົວມັນຊິຊ້ານີ້ ຊ້າບ່ອນເທຄານນີ້ ຊ້າພີ່ນ້ອງ. ຍິ່ງເທຄານຢູ່ເທິງນີ້ແຮ່ງຍາກ ມັນຊ້າ. ກໍ່ນີ້ກໍບໍ່ໄດ້ຍາກ ກໍ່ນີ້ຄ່ອນຂ້າງວ່າງ່າຍຢູ່ ແຕ່ວ່າເທຄານກໍຍາກ ເພາະເອົາໄມ້ຕີບອກຕີແບບຕົວນີ້ມາແທກໃສ່ເລື່ອຍຫຍັງຕ່າງໆ. ຢູ່ນີ້ກໍເຮັດຮ້ານຄືກັນນີ້. ເຮັດຮ້ານທີ່ຈະຢືນ ທີ່ຈະນັ່ງບ່ອນນີ້ ທີ່ຈະຂຶ້ນໄປກໍ່ Yalah. ຕົວສຳຄັນ ຕົວຂອງ ມື້ນີ້ມາເຮັດວຽກສີ່ຄົນ ພີ່ນ້ອງ ສີ່ຄົນນີ້ຢູ່ນີ້ ອ້າຍສາມ ກະນ້າບ່າວໜຶ່ງ. ສຳລັບປູນນີ້ໜ້າຈະຄົບຢູ່ ປູນທີ່ຊິກໍ່ນີ້ໜ້າຈະຄົບຢູ່ ປູນໂບກ ປູນເທ ດຽວຈຶ່ງວ່າກັນພີ່ນ້ອງ ແຕ່ວ່າສຳລັບປູນອັນນີ້ມັນຄົບແລ້ວ ຕາມເບິ່ງກັນ. 10 ລ້ານ ສຽງພະ Bắn một xe lẻng bọc nó cái cọp, rồi cái bọc cơ. ຕໍ່ຖ່າຍ ມັນເລີຍມາຣອໃຫ້ເຈາະອີໂວະປະກະຕາເລີຍ ຮອດນັດນອກພົດໜຶ່ງ ວໍເດີສະກາ ກໍໄປໃຫ້ໃນກາບັກເລີຍ ບັກຂະຍົງໃນກາດອກ ຕາມນອກບໍ່ໄດ້ດອກ ແກລັບ ມາເຈດເທົ່ານອກ ບ້າເນາະ ກະຕາລະບາ ກະຕາລະບາ ໃສ່ສະໂນເລີຍ. ເຮົາໄປສາມໄປຕັກ ຄືຫຸ່ນກາຍມານຳເດີເນາະ ພີ່ນ້ອງ ກະປະມານນີ້ເດີ ສຳລັບມື້ນີ້ ກະຄ່ອນຂ້າງວ່າ ຄວາມຄືບໜ້າໃນຕອນເຊົ້າມື້ນີ້ກະບໍ່ໄດ້ມີຫຍັງຫຼາຍພີ່ນ້ອງ ເພາະວ່າມາຕີແບບເທຄານ ມັນກະຊ້າຈັກໜ້ອຍ ຄືບ່າວຕູນເວົ້າຫັ້ນລະພີ່ນ້ອງເນາະ. ຖ້າແລ້ວຕີແບບເທຄານນີ້ກະຢາກໄວ. ໃສ່ດອດ ເປີດບໍ່ໄດ້ ໄປກັບຕະໂກນໃສ່ ນີ້ການອັດ ເຮົາຈາກເວີ ໂອເຄ ໂອເຄ ແມ່ດອກ ມັນຫັກ ໃສ່ອຸເຕ ອຸເຕ ໂອເຄ ເຂົາໃຊ້ສອງຕຳໜາ ດຽວກໍໄງເປີດ ເຂົາຕຳ ໂອເຄ ເປັນໜັກ ອະໝົນ ເອົາໄປເອົາ ຈຸ້ນເຈັງ ຈຸ້ນເຈັງ ໜາກະດາດເກີ ໄປເຈັງ ໃສ່ແດງ ແລ້ວໄປອັດ ມາຕົວ ໜັກໜ່ວຍ ໜ່ວຍຈ່າຍໜ້ອຍ ໜ່ວຍແກ່ ຄຳແດງ ຄຳສອຍ ໄປສູງ ສູງ ຕ້ອງເປັນຄຳແດງ. ຍັງວ່າເດີນເປີດ ເປີດລົງເຂດ ຍັງວ່າເປາະລົງເຂດ 3 ແມັດມັນທ່ອນນະ ສະອາດ ປັດເປີດໜັກເບັງ ວ່າມັນສະອາດໂອເຄ ວ່າ ຮະ ແມ່ນ ໂອ້ຍ ກ່ອນຍາແຄຣວ ໃຫ້ຄຳແດງຊ່ອຍຢູ່ແຕ່ ນະ ນັກບອນໃນນາມ ນັກບອນໃນແຕ່ ກະກະຊະແຮງນະ ໃສ່ບນຫຼັງ ອັນນີ້ເນາະ ໂອ້ງະແອງ ບໍ່ເອົາດັກ ຈຸ້ນເຈັງ ຈຸ້ນເຈັງ ໄປກັບມຶງກັນ ບໍ່ເຕີນ ມຶງເປັນອັງໂກເຕີ ຫາກັນຮັບປ້ອນ ອັງໂກເຕີຮັບບໍ່. ໂອເຄ ພີ່ນ້ອງເນາະ ກໍຈະປະມານນີ້ເດີ ພີ່ນ້ອງເດີ. ສຳລັບຕອນເຊົ້າມື້ນີ້ແມ່ນຈະໄດ້ກໍ່ຕາມທີ່ພໍ່ແມ່ພີ່ນ້ອງເຫັນນີ້ແຫຼະ ແລ້ວກໍຫຼັກໆເລີຍແມ່ນໃສ່ເຫຼັກເພື່ອຈະໄດ້ຕີແບບເທຄານ ພີ່ນ້ອງ ຄານທັບໂປ່ງເນາະ ນີ້ ປະມານນີ້ແຫຼະ. ບໍ່ຮູ້ວ່າບ່າວເຈັບໄດ້ມາບໍ່ມື້ແລງນີ້ ຖ້າລາວໄດ້ມານີ້ກໍບ່າວຕູນໄດ້ສັ່ງໃຫ້ລາວຊື້ຊອງລົມ ເພາະວ່າເພິ່ນນອນຜາແຕງພີ່ນ້ອງ ເພິ່ນນອນຢູ່ໃນເມືອງ. ຄັນບໍ່ກໍມີແຕ່ເຮັດຊອງລົມເອງເລີຍ ຈອດເຫຼັກເອົາ ເຮັດຊອງລົມ. ນ້າບ່າວກໍຈັດການເລື່ອງຈອດລົດ ເອີຍ ເວົ້າເລື່ອງລົດ ຄິດເລື່ອງລົດແລ້ວເວົ້າເລື່ອງລົດເລີຍ ຈອດເຫຼັກ. ອີ່ຕົນເພິ່ນພີ່ນ້ອງເນາະ ເພິ່ນວ່າເພິ່ນນອນບໍ່ຫຼັບມື້ຄືນນີ້ ເພິ່ນຄິດຫຼາຍເລື່ອງລົດຫັ້ນ ລົດເພິ່ນເສຍ. ລົດຂອງເພິ່ນກໍເປັນລົດຄັ້ງແລກ ລົດຄັນແລກຂອງຊີວິດເລີຍ ລົດຄັນແລກຂອງຊີວິດ. ແຕ່ວ່າຂອງເພິ່ນນີ້ຢາກຈະໃໝ່ກວ່າຂອງນ້ອງຊາຍ ຂອງນ້ອງຊາຍນີ້ ຢາກຈະເກົ່າເປັນມືສອງ ແຕ່ວ່າຂອງເພິ່ນນະເປັນມືໜຶ່ງ. ສ່ຳສາຊິຫາມາໄດ້ລົດຄັນໜຶ່ງ ລົດສະໄໝຊຸມື້ນີ້ຢູ່ປະເທດລາວ ໂອ້ 6-7 ໝື່ນ ພີ່ນ້ອງເອີຍ. ມື້ນີ້ກະແດດພີ່ນ້ອງ ໂອ້ ເປັນຫ່ວງເດ້ ເປັນຫ່ວງກົກກາເຟ ແດດຈັ່ງຊີ້ ຢ້ານກາເຟຕາຍ ຢ້ານມັນໄດ້ຮັບແຕ່ແສງແດດ ບໍ່ໄດ້ຮັບນ້ຳຝົນ ພີ່ນ້ອງເນາະ. ໄປພີ່ນ້ອງ ດຽວກັບເຮືອນກ່ອນ ໄປເບິ່ງນ້ອງບອງ ຫຼືວ່າເມຍ ເພິ່ນໄດ້ເຮັດກິນເຮັດຢາກຮອດໃສແລ້ວພີ່ນ້ອງເນາະ. ກະຢ້ານວ່າເຮັດກິນແລ້ວຊ້າພີ່ນ້ອງ ແຕ່ວ່າມື້ນີ້ນີ້ຄົນອ້າຍນ້ອງມາບໍ່ຫຼາຍ ກະແຄ່ແນ່ໄດ້ເຮັດບໍ່ຫຼາຍ ເຮັດໜ້ອຍດຽວ. ມື້ວານນີ້ກະບໍ່ຫຼາຍ ມື້ວານນີ້ກະຫ້າຄົນ ມື້ນີ້ນີ້ສີ່ຄົນພີ່ນ້ອງ ສຳລັບອ້າຍນ້ອງ ບ່າວຕູນບໍ່ນັບກະໄດ້. ໄປພີ່ນ້ອງ ໄປຫານ້ອງບອງກ່ອນ ເພິ່ນເຮັດກິນເຮັດຢາກຢູ່ແລ້ວຫຼືຍັງພີ່ນ້ອງເນາະ. ໄປ ມາເຈາະເບິ່ງເບ້ຍກາເຟພີ່ນ້ອງ. ໂອ້ ຢູ່ນີ້ແຄ່ແນ່ ເພາະວ່າໄດ້ຫົດຢູ່ພີ່ນ້ອງເນາະ ຢູ່ນີ້ແຄ່ແນ່. ເບ້ຍກາເຟ ແຕ່ວ່າໂຕຢູ່ ຍັງຢູ່ສວນຫັ້ນ ໂອ້ ຢ້ານຢູ່ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ກໍສຳລັບຄລິບນີ້ ບ່າວຕູນກໍຈະໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ກໍບໍ່ໄດ້ມີຫຍັງຫຼາຍມາກມາຍ ມີແຕ່ບ່າວຕູນກໍໄປຈ່າຍຄ່າບລັອກເພິ່ນ ເພິ່ນສົ່ງມາ ແລ້ວກໍເປັນທີ່ຮຽບຮ້ອຍ ແລ້ວກໍອັບເດດເບິ່ງທາງທີມງານໄດ້ເຮັດຫຍັງແດ່ຕອນເຊົ້າມື້ນີ້. ມີແຕ່ວ່າເຈີກັນຕອນແລງເດີພີ່ນ້ອງເດີ. ບ່າວຕູນຊິອັບເດດໃຫ້ເບິ່ງວ່າຕອນແລງນີ້ທີມງານເຮັດຫຍັງແດ່ ດຽວຊິຖ່າຍເປັນໄລຍະໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ຊິຖ່າຍທຸກຊອກທຸກມຸມເລີຍ ການສ້າງບ້ານຂອງບ່າວຕູນນ້ອງບອງນີ້ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເລີຍ ເພາະວ່າເຮືອນຫຼັງນີ້ເປັນເຮືອນນຳກັນພີ່ນ້ອງ ເຮືອນນຳກັນ ນຳກັນແນວໃດ ກໍຄືເຮືອນສ່ວນລວມວ່າຊັ້ນຊະ ເຮືອນກັບພໍ່ແມ່ພີ່ນ້ອງຫັ້ນແຫຼະ. ເພາະວ່າເຮືອນ ຖ້າບໍ່ມີພໍ່ແມ່ພີ່ນ້ອງ ທີ່ຫຼັກໆ ກໍຖ້າບໍ່ມີຜູ້ໃຫຍ່ໃຈບຸນທີ່ຊັບພອດ ແລ້ວກໍບໍ່ມີ FC ທີ່ຊ່ອຍຜັກດັນ ຊ່ອຍເບິ່ງ ທາງນ້ອງບອງບ່າວຕູນກໍຈະບໍ່ໄດ້ເຮືອນຫຼັງນີ້ພີ່ນ້ອງເນາະ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ກໍສະບາຍດີພີ່ນ້ອງ ໄປ.